ການໄປຝາກທ້ອງ ເປັນຫຍັງ ມັນມີຄວາມສຳຄັນຈັ່ງໃດ ເຮົາຈຶ່ງຕ້ອງໄປຝາກທ້ອງ? ເຈົ້າ ແລ້ວເປັນຫຍັງ ຮູ້ວ່າແບບປະຈຳເດືອນຂາດປຸບຕ້ອງມາປັບແບບນີ້ແມ່ນບໍ່? ມັນມີຄວາມສຳຄັນອີ່ຫຼີເນາະ. ເລີ່ມຕົ້ນທຳອິດເນາະ ເພື່ອຢັ້ງຢືນການຖືພາຂອງເຮົາກ່ອນເນາະ. ເພື່ອຢັ້ງຢືນການຖືພາເນາະ ວ່າການຖືພານະ ເປັນການຖືພາທີ່ແບບເປັນປົກກະຕິບໍ່ ເປັນການຖືພາໃນມົດລູກບໍ່ ຫຼືວ່າເປັນການຖືພາທີ່ມັນຢູ່ນອກມົດລູກ ຈັ່ງຊີ້ເນາະ ທີ່ເພິ່ນເອີ້ນວ່າການຖືພານອກພົກ ໃນພົກ ອີ່ຫຍັງປະມານນີ້ແຫຼະເນາະ. ເຊິ່ງວ່າໃນເວລາທີ່ເຮົາຮູ້ວ່າຕົນເອງປະຈຳເດືອນຂາດປຸບ ໄປຝາກທ້ອງປັບ ເຮົາກໍຈະສາມາດຮູ້ໂຕນີ້ໄດ້ເນາະ. ແລະ ອັນໂຕຕໍ່ມາກໍຄື ຈະໄດ້ຮັບຄຳແນະນຳຈາກທ່ານໝໍທີ່ຮັບຜິດຊອບໃນການຝາກທ້ອງຫັ້ນນະ ເພິ່ນຈະໄດ້ບອກວ່າ ໂອ້ ໃນເວລາຖືພານີ້ຈະມີອາການອີ່ຫຍັງເກີດຂຶ້ນແດ່ ຈັ່ງຊີ້ເນາະ. ເຊັ່ນວ່າມີອາການປວດຮາກ ມີອາການຮາກ ຈະຮັບມືແນວໃດກັບພາວະດັ່ງກ່າວ ຊີ້ນະເນາະ. ມັນເປັນສິ່ງໃໝ່ເດ້ເນາະ. ແມ່ນ. ສຳລັບແບບແມ່ຍິງທີ່ແບບວ່າບໍ່ເຄີຍຖືພາແລ້ວມາຖືພາເນີ້ຍ ແມ່ນ ມັນເປັນສິ່ງໃໝ່. ສະນັ້ນລະ ເວລາໄປຫາໝໍ ໝໍຈະໃຫ້ຄຳແນະນຳໂຕນີ້ ແລະ ນອກຈາກນີ້ ທາງທ່ານໝໍເພິ່ນກໍຈະມີການກວດກາຫາປັດໄຈສ່ຽງອື່ນໆ ທີ່ອາດຈະສາມາດມີຜົນເຮັດໃຫ້ການຖືພານັ້ນບໍ່ເປັນປົກກະຕິ ເຮັດໃຫ້ມີຜົນກະທົບຕໍ່ລູກໃນທ້ອງໄດ້. ປັດໄຈສ່ຽງມີຫຍັງແດ່? ໝໍອ້ອຍຈະຍົກຕົວຢ່າງວ່າປັດໄຈສ່ຽງ ເຊັ່ນວ່າ ເລືອດຈາງເນາະ. ຖ້າວ່າແມ່ມີພາວະເລືອດຈາງໃນເວລາຖືພາ ໝໍເພິ່ນກໍຈະມີຢາບຳລຸງເລືອດໃຫ້ ເພື່ອໃຫ້ລູກແຂງແຮງ ເພື່ອໃຫ້ການຖືພານັ້ນເປັນໄປດ້ວຍຄວາມສົມບູນທີ່ສຸດ ແລ້ວກໍປອດໄພທີ່ສຸດສຳລັບລູກນ້ອຍ ຈັ່ງຊີ້ເນາະ. ຖ້າສົມມຸດວ່າເຮົາແບບວ່າ 4-5 ເດືອນຈັ່ງມາ ເລືອດເຮົາຈາງຕັ້ງແຕ່ຖືພາທຳອິດພີ້ລະ ຈັ່ງຊີ້ຫັ້ນນະ ແລ້ວບໍ່ໄດ້ຮັບຢາບຳລຸງເລືອດ ຜົນກະທົບກໍຊິມີຕໍ່ລູກ ຈັ່ງຊີ້ເນາະ. ອີກຕົວຢ່າງໜຶ່ງເນາະ ເຊັ່ນວ່າພະຍາດຕິດຕໍ່ທາງເພດສຳພັນ ທີ່ສາມາດສົ່ງຕໍ່ໄປໃຫ້ລູກໄດ້ ດັ່ງໃນໂຄງການເທື່ອລະກ້າວເນາະ ທີ່ໝໍອ້ອຍຈະມາເລົ່າໃຫ້ຟັງມື້ນີ້. ພະຍາດຕິດຕໍ່ທາງເພດສຳພັນມີຫຍັງແດ່? ເຊັ່ນວ່າພະຍາດ HIV ສາມາດຕິດຕໍ່ໄດ້ທາງເພດສຳພັນ, ພະຍາດຊີຟີລິສເນາະ ໄດ້ຍິນຊື່ຄ່າວໆລະ ແມ່ນ ອາດຈະໄດ້ຍິນວ່າຄັ້ງກ່ອນທີ່ໝໍອ້ອຍໄດ້ມາໃຫ້ສຳພາດເນາະ ພະຍາດຊີຟີລິສເນາະ ພະຍາດໄວຣັສຕັບອັກເສບ B ຈັ່ງຊີ້ເນາະ. ສາມພະຍາດເນີ້ຍທີ່ໝໍອ້ອຍໄດ້ເວົ້າໄປນີ້ນະ ເປັນພະຍາດຕິດຕໍ່ທາງເພດສຳພັນ. ແມ່ທີ່ຖືພາຖ້າມີເຊື້ອໂຕນີ້ ສາມາດສົ່ງຕໍ່ໃຫ້ລູກໄດ້. ຖ້າລູກໄດ້ຮັບເຊື້ອພະຍາດໂຕນີ້ເຂົ້າໄປ ມັນຈະມີຜົນກະທົບບໍ່ດີສຳລັບເດັກເນາະ. ຕົວຢ່າງວ່າ HIV ເນີ້ຍ ຖ້າວ່າບໍ່ໄດ້ຮັບຢາປ້ອງກັນ ບໍ່ໄດ້ຮັບການກວດກາວ່າແມ່ເປັນຫຼືບໍ່ເປັນ ກໍບໍ່ໄດ້ປ້ອງກັນ ແມ່ນບໍ່? ແມ່ນ. ແລ້ວຖ້າບໍ່ໄດ້ປ້ອງກັນ ລູກກໍຕິດເຊື້ອ. ຍົກຕົວຢ່າງມາຕົວທີສອງ ກໍຄືພະຍາດຊີຟີລິສເນາະ ໃນໂຄງການເທື່ອລະກ້າວຂອງພວກເຮົາ. ຖ້າສົມມຸດວ່າແມ່ຍິງຖືພາຜູ້ໜຶ່ງເນາະ ຕິດເຊື້ອພະຍາດຊີຟີລິສ ແຕ່ວ່າລາວບໍ່ໄດ້ຮັບການກວດວ່າລາວເປັນພະຍາດຊີຟີລິສ ກໍບໍ່ໄດ້ປົວ ແລ້ວກໍບໍ່ໄດ້ປ້ອງກັນ ເຊື້ອຊີຟີລິສນັ້ນສາມາດສົ່ງຜົນກະທົບຕໍ່ລູກລາວ ສາມາດເຮັດໃຫ້ເດັກພິການໄດ້ ເກີດມາແລ້ວພິການ ແລ້ວກະສາມາດເຮັດໃຫ້ມີພາວະລຸລູກໄດ້ ຖືພາໄດ້ໄປໄລຍະໜຶ່ງ ບໍ່ທັນໄດ້ຮອດມື້ເກີດ ລຸອອກມາກ່ອນ ສາມາດເຮັດໃຫ້ເດັກເສຍຊີວິດໃນທ້ອງໄດ້. ມີແຕ່ອັນຕະລາຍທີ່ຮ້າຍແຮງທັງນັ້ນເນາະ. ແລ້ວກະສຳລັບພະຍາດໄວຣັສຕັບອັກເສບ B ເດ້ ບາດນີ້ ພະຍາດໄວຣັສຕັບອັກເສບ B ນີ້ເປັນພະຍາດທີ່ສາມາດສົ່ງຕໍ່ຈາກແມ່ສູ່ລູກໄດ້. ຖ້າສົມມຸດວ່າລູກຕິດໃນຕອນອາຍຸນ້ອຍໆ ໝາຍຄວາມວ່າຕິດໃນຕອນຖືພາຈາກແມ່ເນາະ ແລ້ວກະຕິດໃນຕອນທີ່ແບບໄລຍະເກີດ ຫຼືວ່າຫຼັງເກີດຈາກແມ່ໃນອາຍຸນ້ອຍໆນະ ໂອກາດທີ່ເດັກຜູ້ນັ້ນຈະເຕີບໃຫຍ່ເປັນເດັກທີ່ມີເຊື້ອໄວຣັສຕັບອັກເສບ B ແລະ ສາມາດຂະຫຍາຍຕົວໄປເປັນມະເຮັງຕັບໃນອະນາຄົດອັນໃກ້ໆນະ ມີຫຼາຍໆ ຈັ່ງຊີ້ເນາະ. ສະນັ້ນແຫຼະ ຄວາມສຳຄັນຂອງການມາຝາກທ້ອງ ກັບເຂົ້າມາສູ່ຄຳຖາມຂອງພວກເຮົາ ກໍຄື ຝາກໄວເທົ່າໃດ ໄດ້ກວດຮູ້ໄວເທົ່າໃດ ເຮົາ ຖ້າວ່າຮູ້ວ່າເຮົາເປັນນະ ມັນມີຢາປ້ອງກັນ ມັນມີຢາປິ່ນປົວໄດ້ດຽວນີ້ນະ. ພະຍາດຕິດຕໍ່ທາງເພດສຳພັນທັງສາມພະຍາດທີ່ໝໍອ້ອຍໄດ້ເວົ້າໄປນະ ມັນມີຢາປົວໄດ້ ມັນມີຢາປ້ອງກັນໄດ້. ຕົວຢ່າງວ່າຊີຟີລິສເນີ້ຍ ຖ້າຮູ້ວ່າເປັນນີ້ນະ ມັນມີຢາປົວ ເປັນຢາສັກເນາະ ສັກອາທິດລະເຂັມ ສັກສາມເຂັມ ໝາຍຄວາມວ່າສັກໜຶ່ງເຂັມຕໍ່ອາທິດ 3 ອາທິດລຽນ ໝາຍຄວາມວ່າສາມເຂັມ ກໍສາມາດປິ່ນປົວໄດ້ແລ້ວ. ຕົວນີ້ນີ້ຫາຍຂາດບໍ່? ສາມາດຫາຍຂາດໄດ້. ອໍ ຊີຟີລິສຖືວ່າຫາຍຂາດໄດ້. ແມ່ນ ສາມາດປິ່ນປົວ ມີຢາປົວຮຽບຮ້ອຍແລ້ວ. ມີຢາປົວຮຽບຮ້ອຍແລ້ວ ແລະ ສຳຄັນທີ່ສຸດກໍຄື ຢານີ້ບໍ່ໄດ້ຊື້ເນາະ ບໍ່ໄດ້ຊື້ ປົວຟຣີເນາະ ບັນດາທ່ານເນາະ. ດັ່ງນັ້ນລະ ຈຶ່ງຂໍແຈ້ງໃຫ້ກັບແມ່ຍິງຖືພາໄດ້ຮັບຊາບນຳກັນ ກ່ຽວກັບຄວາມກັງວົນວ່າ ອຸ້ຍ ຖ້າກວດພົບຢ້ານຊິປົວບໍ່ໄດ້ ຈັ່ງຊີ້ເນາະ. ຄວາມຈິງມັນມີຢາປົວເນາະ ສຳລັບພະຍາດຊີຟີລິສ. ບັດນີ້ກ້າວເຂົ້າມາເຖິງ HIV ຫຼາຍຄົນຢ້ານເນາະ ເຂົ້າໃຈວ່າຢ້ານ ຫາກແຕ່ວ່າໃນຄວາມວ່າຢ້ານນະ ບາງຄັ້ງເຮົາກໍຕ້ອງໄດ້ຍອມຮັບຄວາມຈິງແມ່ນບໍ່? ຖ້າສົມມຸດວ່າເຮົາເປັນ ແລ້ວເຮົາບໍ່ຮູ້ວ່າເຮົາເປັນນະ ແລ້ວເຊື້ອນະມັນສົ່ງໄປໃຫ້ລູກເຮົາ ມັນແຮ່ງຊິໜັກໜ່ວງກວ່າເກົ່າອີກ ແມ່ນບໍ່? ແມ່ນ ແມ່ນ ແນ່ນອນວ່າແມ່ທຸກຄົນກໍຄົງຈະຢາກໃຫ້ລູກປອດໄພ ແມ່ນບໍ່ ພໍ່ສົກຫານ? ສະນັ້ນລະ ກວດຮູ້ວ່າໂຕເອງເປັນ ມັນມີຢາປ້ອງກັນໃດ໋ ພະຍາດ HIV ນີ້ນະ ເພື່ອບໍ່ໃຫ້ສົ່ງຈາກແມ່ໄປຫາລູກ. ສຳລັບຢາໂຕນີ້ກໍຟຣີອີກເນາະ ໃນໂຄງການແຫ່ງຊາດຂອງພວກເຮົາຈາກທາງກະຊວງສາທາລະນະສຸກນີ້ແຫຼະເນາະ ທີ່ໃຫ້ມີ ເພິ່ນມີໂຄງການຂອງເພິ່ນແລ້ວໃນແຕ່ລະແຂວງວ່າຊັ້ນຊະເນາະ. ສະເພາະໂຕນີ້ນະ ກໍຄືແມ່ຍິງຖືພາທີ່ຮູ້ວ່າຕົນເອງຖືພາ ກວດເລືອດແລະເຫັນວ່າຕົວເອງມີເຊື້ອ HIV ບໍ່ຕ້ອງກັງວົນ ເຮົາມີຢາເພື່ອຫຼຸດຜ່ອນຄວາມຮຸນແຮງ. ສຳລັບແມ່ກໍຄືມີຢາໃຫ້ກິນຟຣີ. ເຈົ້າ ຖ້າກິນຢາປົກກະຕິກໍໃຊ້ຊີວິດຢູ່ໃນສັງຄົມປົກກະຕິ ຄືກັບບໍ່ມີຫຍັງເກີດຂຶ້ນ. ຢາທີ່ເຮົາໃຊ້ໃນການປ້ອງກັນເຊື້ອ HIV ປິ່ນປົວຊິຟິລິສ ຫຼືວ່າການປ້ອງກັນການສົ່ງເຊື້ອຕັບອັກເສບບີທີ່ໃຊ້ໃນແມ່ຍິງຖືພາຫັ້ນນະເນາະ ແມ່ນຢາທີ່ໄດ້ຮັບການຮັບຮອງຈາກອົງການອະນາໄມໂລກວ່າຊັ້ນຊະເນາະ. ແມ່ນຢາທີ່ເພິ່ນໃຊ້ແລ້ວມາຫຼາຍໆສິບປີມາແລ້ວ ແລະ ມີຄວາມປອດໄພສຳລັບແມ່ຍິງຖືພາ ແລະ ກໍມີຄວາມປອດໄພສຳລັບເດັກທີ່ຢູ່ໃນທ້ອງຂອງແມ່ຍິງຖືພາ. ສຳລັບຄວາມປອດໄພນີ້ບໍ່ໃຫ້ກັງວົນເລີຍ. ພະຍາດໄວຣັສຕັບອັກເສບບີເນີ້ຍ ມັນມີຢາປ້ອງກັນເຊັ່ນດຽວກັນ ພໍ່ສົກຫານ. ຕັບອັກເສບບີ ແມ່ນ ຖ້າສົມມຸດວ່າແມ່ກວດພົບວ່າມີເຊື້ອໄວຣັສຕັບອັກເສບບີຫັ້ນນະເນາະ ມັນມີຢາໃຫ້ແມ່ກິນເດ້. ຢາໂຕນີ້ກໍປອດໄພສຳລັບແມ່ ແລະ ກໍສຳລັບລູກເນາະ. ເພິ່ນຈະໃຫ້ກິນໃນເວລາທີ່ແມ່ອາຍຸຖືພາໄດ້ 28 ອາທິດ ຫຼືວ່າ 7 ເດືອນ. ຈະເລີ່ມໃຫ້ກິນຕອນ 7 ເດືອນເນາະ. ໃນໂຄງການເທື່ອລະກ້າວຂອງພວກເຮົານີ້ ເລີ່ມໃຫ້ກິນຕອນ 7 ເດືອນເນາະ ໝາຍຄວາມວ່າເດືອນ 7 ເດືອນ 8 ເດືອນ 9 ຮອດ 9 ເດືອນ 3 ເດືອນສຸດທ້າຍ 3 ເດືອນສຸດທ້າຍ ກ່ອນເກີດ ແລ້ວກໍ 1 ເດືອນຫຼັງຈາກເກີດ ຈັ່ງຊີ້ນະ ກໍຍັງສືບຕໍ່ກິນຢູ່ ສືບຕໍ່ກິນ 1 ເດືອນ. ໝາຍຄວາມວ່າ ຖ້າວ່າມາພົບໝໍໃນເວລາທີ່ກຳນົດໄວ້ ເຊັ່ນວ່າມາພົບໝໍຕັ້ງແຕ່ຖື ຮູ້ວ່າທຳອິດທີ່ຖືພານະ ໝໍກໍຈະມີການກວດເບິ່ງ. ຫຼັງຈາກກວດ ສົມມຸດວ່າພົບເຊື້ອໄວຣັສຕັບອັກເສບບີ ໝໍກໍຈະມີການວາງແຜນ ແລະ ກວດສຸຂະພາບ ກວດຮ່າງກາຍ ໃຫ້ຕັບດີບໍ່ ໄຂຫຼັງດີບໍ່ ເພື່ອກຽມຄວາມພ້ອມໃນການເຂົ້າຮັບຢາໃນຕອນອາຍຸຖືພາໄດ້ 7 ເດືອນ ສືບຕໍ່ກິນໄປຮອດອາຍຸ 1 ເດືອນ ຂອງອາຍຸເດັກ 1 ເດືອນຫຼັງເກີດ ຈັ່ງຊີ້ເນາະ. ເຈົ້າ ອັນນີ້ກໍຄືເປັນສິ່ງທີ່ຢາກຈະໃຫ້ຂໍ້ມູນກັບບັນດາທ່ານເນາະ.